ສະບາຍດີ ສະບາຍດີສາວໆ ສະບາຍດີຕອນເຊົ້າວັນເສົາ ວັນເສົາທີເທົ່າໃດແລ້ວມື້ນີ້? ວັນເສົາທີ 27 ເດືອນທັນວາ ຫຼືວ່າເດືອນ 12 ສາກົນ ຄ.ສ. 2025 ເຊິ່ງເປັນເດືອນສຸດທ້າຍຂອງປີ ພີ່ນ້ອງເອີຍ. ປີເກົ່າຊິລ່ວງເລີຍກັນໄປ ປີໃໝ່ຊິເຂົ້າມາແທນທີ່ແລ້ວ. ມື້ນີ້ຊິມາລຸ້ນ ມາລຸ້ນເບິ່ງໄກ່ໄຂ່ ພີ່ນ້ອງເອີຍ. ມາລຸ້ນເປັນມື້ທີສາມ ຫຼັງຈາກທີ່ເພິ່ນເລີ່ມອອກໄຂ່. ມື້ກ່ອນກໍເກັບໄປແລ້ວຫ້າແຕ້ມ ຂອງຈຳນວນໄກ່ທັງໝົດ 10 ຕົວ ພີ່ນ້ອງເອີຍ. ເດ້ ບັນດາສາວໆ ອາກາດໜາວມື້ນີ້ ພີ່ນ້ອງເອີຍ ອາກາດເລີ່ມໜາວສອງສາມມື້ມາແລ້ວ. ເບິ່ງໄກ່ກໍຄົງຊິບໍ່ຢາກສົດຊື່ນປານໃດເດ້ນີ້ ເພິ່ນໜາວເດ້ນີ້ໄດ໋. ຊິໄດ້ເສີມອັນຫຼອດໄຟໃຫ້ຄວາມອຸ່ນແລ້ວມື້ແລງນີ້ ອາກາດໜາວຫຼາຍ ພີ່ນ້ອງເອີຍ. ປະ ມາລຸ້ນນຳກັນ ມື້ນີ້ເພິ່ນຊິໄຂ່ຈັກແຕ້ມຈັກໜ່ວຍ. ວານນີ້ເກັບໄປແລ້ວຫ້າໜ່ວຍ ຖາມໆ ເຫັນແລ້ວສີ່ແຕ້ມແລ້ວ ໜຶ່ງ ສອງ ສາມ ສີ່ ອັນນີ້ໄຂ່ປອມ ອັນນີ້ໄຂ່ປອມ ໄຂ່ໄກ່ລາດ ເອົາມາຍົວະ ເອົາມາຫຼໍ່ໃຫ້ເພິ່ນໄຂ່ ຈະເພິ່ນໄຂ່ບໍ່ຖືກຮັງ. ສີ່ແຕ້ມແລ້ວ ເບິ່ງຊິໄດ້ຫ້າແຕ້ມສ່ຳວານນີ້ບໍ່ ຫຼືຈັ່ງໃດ ຫຼືຊິຫຼຸດ. ຮັງນີ້ບໍ່ມີ. ເພິ່ນມັກໄຂ່ຮັງແບບນັ້ນເນາະ. ອັນນີ້ກໍໄຂ່ປອມ ອັນນີ້ໄຂ່ຫຼໍ່ ອັນນີ້ກໍໄຂ່ຫຼໍ່ ໄຂ່ທຽມ ໄຂ່ປອມ ໄຂ່ຈາກຮັງ. ເບິ່ງໄຂ່ນີ້ບໍ່ມີ ເບິ່ງຮັງໃໝ່. ອັນນີ້ກໍເຫັນແຕ່ໄຂ່ປອມ. ມັກໄຂ່ແຕ່ຮັງດຽວວະ. ເພິ່ນມັກໄຂ່ຮັງແບບນັ້ນ. ແຕ່ວ່າໂຕນີ້ກໍເສີມໃໝ່ມື້ວານນີ້ ຄືບໍ່ໄຂ່ວະ. ເຂົ້າມາຢຽບຢູ່ນີ້ ເປັນເຟືອງສີລຽບໆ ຢູ່ ເພິ່ນບໍ່ທັນໄດ້ໄຂ່ເບິດບໍ່? ບໍ່ທັນສວຍປານໃດ. ເຫັນສີ່ແຕ້ມສີ່ໜ່ວຍ ພີ່ນ້ອງເອີຍ. ຫຼືວ່າເພິ່ນບໍ່ທັນໄດ້ໄຂ່ຄົບບໍ ເພາະວ່າຍັງເຊົ້າຢູ່. ດຽວນີ້ກໍຊິປະມານ 7 ໂມງເຊົ້າ ພີ່ນ້ອງເອີຍ. ນີ້ສວຍຈັ່ງຊິມາຈອບເບິ່ງອີກ. ເປັນແນວໃດ ໜາວບໍ່? ແດດກໍບໍ່ອອກ. ຮັງເສີມນີ້ກໍບໍ່ມີ. ສົງໄສຊິໜາວແຮງບໍ່ ຫຼືວ່າແນວໃດ? ຊິໄດ້ເສີມຫຼອດໄຟໃຫ້ຄວາມອຸ່ນເພິ່ນແລ້ວນີ້. ຜູ້ໃດມີປະສົບການໃນການລ້ຽງໄກ່ ພີ່ນ້ອງ ອາກາດໜາວຫຼາຍກໍບໍ່ໄຂ່ບໍ່ ໄກ່ນີ້. ຖືວ່າຫຼຸດມື້ວານ ກໍບໍ່ແນ່ ບາງທີສວຍໆ ເພິ່ນຊິໄຂ່ອີກບໍ່ ຫຼືຈັ່ງໃດ. ນີ້ໄຂ່ແລ້ວ ສີ່ແຕ້ມສີ່ໜ່ວຍ ພີ່ນ້ອງເອີຍ. ໜ່ວຍທີຫ້າແມ່ນໄຂ່ຫຼໍ່ໄຂ່ປອມເພິ່ນເດີນີ້. ວາງໄວ້ນີ້ກ່ອນ ບາງເທື່ອເພິ່ນຍັງໄຂ່ອີກ ພວກເຮົາເກັບ. ໄຂ່ອີກເດີລູກເດີ. ຫຼືວ່າໜາວຫຼາຍແລ້ວບໍ່ໄຂ່ບໍ ເບິ່ງ. ນີ້ອາກາດກໍຍັງສືບຕໍ່ໜາວເຢັນ ພີ່ນ້ອງ. ໂອເຄ ມື້ນີ້ເອົາສີ່ແຕ້ມກ່ອນຕອນເຊົ້າໆ ສວຍໆ ຈັ່ງມາເຈາະເບິ່ງອີກ. ອາດຊິມີຜົນດ້ວຍອາກາດໜາວບໍ່ ຫຼືວ່າຈັ່ງໃດ. ໄດ້ມີປະສົບການໃນການລ້ຽງໄກ່ໄຂ່ກະແຊປະສົບການມາເດີ ພີ່ນ້ອງເອີຍ. ອາກາດໜາວຫຼາຍແລ້ວເພິ່ນບໍ່ໄຂ່ບໍ່ ຫຼືຈັ່ງໃດ. ກິນນ້ຳລູກ. ໜາວແຮງບໍ? ເພິ່ນຄືຊິໜາວແຮງ. ຄຸ້ນດີແທ້ພີ່ນ້ອງ ເປັນຕາແພງແທ້ໄກ່. ເວລາເຮົາຈັບເພິ່ນ ເພິ່ນກໍຊິອັນນັ້ນໄດ໋ ເພິ່ນກໍຊິໝູບລົງໄດ໋ນີ້. ເປັນຕາຮັກ ເປັນຕາແພງແທ້. ຍັງແຂງແຮງ ຍັງຫ້າວຢູ່. ແດດກໍບໍ່ອອກຈັກເທື່ອ ພໍໄດ້ອັນນັ້ນ ໄດ້ຮັບຄວາມອົບອຸ່ນ. ເອົາ ໄຂ່ຫຼາຍໆເດີລູກເດີ ດຽວເອົາອາຫານມາໃຫ້ກິນ. ໂອເຄ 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 ເບິ່ງ ເບິ່ງ ນັ້ນແຫຼະ ເບິ່ງ ເອົາອາຫານມາໃຫ້ກິນກ່ອນ. ໂອ້ ປາດູ່ຫາງດຳກໍຄືຊິຢາກໄຂ່ຫຼາຍແຫຼະ. ນີ້ ຊຸມນີ້ແມ່ນປາດູ່ຫາງດຳ ອັນນີ້ ເລີ່ມໄຂ່ລຽນຮັງມາເບິດແລ້ວ ສອງສາມ ໝໍນີ້ຄືຊິເລີ່ມໄຂ່ແລ້ວ. ອັນນີ້ກໍໄຂ່ແລ້ວນີ້ ສາມໄຂ່ແລ້ວນີ້. ອັນນີ້ໄຂ່ປາດູ່ຫາງດຳ ອັນນີ້. ຕັກອາຫານມາໄວ້ລະ ໃຫ້ອາຫານເພິ່ນກ່ອນບາດນີ້. ໂອ້ ອາຫານໄກ່ໄຂ່. ເອົາ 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 ໂອ້ ອາຫານສຳເລັດຮູບ. ຊິໃຫ້ປະມານນີ້ລະ ປະມານໂລໜຶ່ງ. ໂລໜຶ່ງແບ່ງເຄິ່ງ ໃສ່ສອງຖາດ ເບິ່ງ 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 ແບ່ງໃສ່ນີ້. ອັດຕາການກິນກະເທົ່າໃດເກາະ ຕາມທີ່ເບິ່ງໃນຢູທູບ ໂຕໜຶ່ງຕໍ່ 2 ຂີດ 2 ຂີດຕໍ່ໂຕ. 2.50 ກໍສະແດງວ່າຄັນໃຫ້ເຕັມອັດຕາກໍຊິແມ່ນມື້ລະ 2 ໂລພຸ້ນເດນີ້. ແຕ່ວ່າເຮົາໃຫ້ລອງເບິ່ງກ່ອນວ່າໃຫ້ໂລໜຶ່ງກໍຍັງກິນບໍ່ເບິດ ກໍສະແດງວ່າໂຕລະຂີດ ອາດຊິຍັງກິນອາຫານບໍ່ທັນໄດ້ເຕັມທີ່ບໍ່ ຫຼືຈັ່ງໃດ. ໄກ່ກໍເລີ່ມເຂົ້າສູ່ອາທິດທີ 21 ແລ້ວພີ່ນ້ອງເອີຍ. ເພາະວ່າໄກ່ທີ່ເຮົາເອົາມາຈາກຟາມ ເພິ່ນວ່າອາຍຸ 18 ອາທິດ ເປັນໄກ່ສາວ. ຫຼັງຈາກເຮົາເອົາມາກໍໄດ້ 2 ອາທິດກວ່າແລ້ວເດ້ ຍ່າງເຂົ້າອາທິດທີ 3 ແລ້ວ ອາທິດທີ 21 ແລ້ວວ່າຊັ້ນຊະ. ແຕ່ວ່າການກິນອາຫານກໍຍັງຕົກມື້ລະຂີດຕໍ່ໂຕ ໂດຍລວມແລ້ວ ໂດຍສະເລ່ຍ ເພາະວ່າເຮົາເອົາມາໃຫ້ກິນມື້ລະໂລ ກໍມາແບ່ງເຄິ່ງໃສ່ສອງຖາດ ກໍມາສັງເກດເບິ່ງ ເພິ່ນກໍຍັງກິນບໍ່ເບິດ ກໍສະແດງວ່າບໍ່ທັນໄດ້ກິນເຕັມທີ່. ຖ້າເຕັມທີ່ອີ່ຫຼີກໍແມ່ນມື້ລະ 2 ຂີດໂດຍສະເລ່ຍ. ຕາມຄຳແນະນຳຂອງທາງຟາມຕົ້ນທາງເພິ່ນ ເພິ່ນກໍວ່າໄກ່ເລີ່ມເຂົ້າອາທິດທີ 19 ຫາອາທິດທີ 20 ກໍເລີ່ມອອກໄຂ່ ກໍໂອເຄ ຖືວ່າຕົງປົກ ຕາມທີ່ຟາມເພິ່ນແນະນຳ ກໍຖືວ່າເລີ່ມອອກໄຂ່ເພີ່ມຂຶ້ນມາຕາມລຳດັບ. ມື້ທຳອິດທີ່ເພິ່ນເລີ່ມອອກໄຂ່ກໍເຫັນຢູ່ສາມຟອງເນາະ ສາມໜ່ວຍ ເລີ່ມສະຕາດສາມໜ່ວຍ ກໍມາເພີ່ມມື້ຕໍ່ມາເປັນຫ້າໜ່ວຍ ມື້ທີສອງ ມື້ທີສາມ ຫ້າໜ່ວຍ ແລ້ວມື້ນີ້ເປັນມື້ທີສີ່ເນາະ ທີ່ເລີ່ມແຕ່ເພິ່ນອອກໄຂ່ມານີ້ ແຕ່ມື້ນີ້ເຫັນສີ່ແຕ້ມ ແຕ້ມທີຫ້າຊິຍັງບໍ່ທັນໄຂ່ບໍ່ ຫຼືວ່າຈັ່ງໃດ ລໍລຸ້ນເບິ່ງອີກຕອນສວຍໆ. ແຕ່ວ່າຕອນເຊົ້ານີ້ເຫັນແລ້ວ ສີ່ໜ່ວຍ ສີ່ແຕ້ມ ມື້ນີ້. ເອົາ ໄຂ່ອີກເດີລູກເດີ ມື້ໃດຊິໄຂ່ພ້ອມກັນເບິດ 10 ນີ້. ໂອເຄ ໂອເຄ ເພິ່ນກິນອາຫານກ່ອນ ເພິ່ນຄຸ້ນໆ ນີ້ ຢອກເພິ່ນກໍຢາກຫຼິ້ນນຳໄດ໋ນີ້ໄດ໋ ຢາກຕອດຢາກຫຍັງນີ້ ນີ້. ເອົາ ເອົາ ຊິຕອດແຫວນຂ້ອຍນີ້ບໍ່ ຕອດແຫວນເງິນຂ້ອຍນີ້ບໍ່? ໂອເຄ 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 ໃຫ້ເພິ່ນກິນອາຫານກ່ອນ. ເນຍ ແສງແດດເລີ່ມອອກແລ້ວບາດນີ້ ເລີ່ມມີແສງແດດແລ້ວ ເລີ່ມຈະໄດ້ຮັບຄວາມອົບອຸ່ນແລ້ວບາດນີ້. ເຄເດີ ຄລິບນີ້ສ່ຳນີ້ກ່ອນ. ຜູ້ໃດມີປະສົບການໃນການລ້ຽງໄກ່ ຢາກແນະນຳວິທີການລ້ຽງໃຫ້ຖືກວິທີ ໃຫ້ໄດ້ໄຂ່ຫຼາຍໄຂ່ດົກ ກະສາມາດຄອມເມັນແນະນຳມາເດີພີ່ນ້ອງເອີຍ. ແຊປະສົບການ ແລກປ່ຽນບົດຮຽນນຳກັນ. ສຳລັບຂ້າພະເຈົ້ານີ້ມືໃໝ່ຫັດລ້ຽງພີ່ນ້ອງເອີຍ ບໍ່ເຄີຍລ້ຽງຈັກເທື່ອສຳລັບໄກ່ໄຂ່ ເຄີຍລ້ຽງແຕ່ໄກ່ລາດ ໄກ່ພື້ນເມືອງທົ່ວໄປ ແຕ່ວ່າໄກ່ພັນໄຂ່ນີ້ບໍ່ເຄີຍລ້ຽງຈັກເທື່ອພີ່ນ້ອງເອີຍ. ລອງເບິ່ງ ຊິລອດບໍ່ ຫຼືຊິບໍ່ລອດ ກໍລອງເບິ່ງເປັນຂັ້ນທົດລອງທົດສອບພີ່ນ້ອງເອີຍ. ເອົາກິນລູກກິນ ກິນແຊບໆ ກິນແຊບໆ ກິນໃຫ້ອີ່ມ ກິນເບິດແລ້ວກໍຊິເອົາມາເສີມອີກນີ້. ກິນໃຫ້ມັນແຊບໆ ນົວໆ ເດີ. ດຽວຊິເອົາອັນນັ້ນ ເອົາອາຫານເສີມມາໃຫ້ກິນອີກຢູ່ນີ້ ດຽວຊື້ອາຫານເສີມມາໃຫ້ກິນຢູ່ເດີ ເຈົ້າເດີ. ໂອເຄ ໂອເຄ.